ເຮົາຈະມາສົນທະນາກັນກ່ຽວກັບການແຕ່ງຕັ້ງນາຍົກລັດຖະມົນຕີຄົນໃໝ່ຂອງ ສປປ ລາວ ເມື່ອບໍ່ດົນມານີ້. ການປ່ຽນນາຍົກລັດຖະມົນຕີ ນັບເປັນເຫດການສຳຄັນທາງການເມືອງ ທ່າມກາງບໍລິບົດທີ່ປະເທດກຳລັງປະເຊີນກັບແຮງກົດດັນທາງເສດຖະກິດຢ່າງໜັກ, ທັງບັນຫາຄ່າເງິນອ່ອນ, ເງິນເຟີ້ສູງ, ໜີ້ສາທາລະນະ ແລະ ຄ່າຄອງຊີບທີ່ເພີ່ມຂຶ້ນຢ່າງຕໍ່ເນື່ອງ. ແນ່ນອນວ່າປະຊາຊົນທັງປະເທດຝາກຄວາມຫວັງໄວ້ກັບນາຍົກລາວຄົນໃໝ່, ຜູ້ທີ່ຈະມາຟື້ນຟູເສດຖະກິດຂອງຊາດ ແລະ ແກ້ໄຂບັນຫາປາກທ້ອງຂອງປະຊາຊົນ. ຄຳຖາມສຳຄັນຄື ການປ່ຽນແປງຕຳແໜ່ງປະທານປະເທດ ແລະ ນາຍົກລັດຖະມົນຕີຂອງ ສປປ ລາວ ຈະສົ່ງຜົນກະທົບຕໍ່ປະເທດແນວໃດ? ໂດຍພາບລວມແລ້ວ, ການປ່ຽນແປງຕຳແໜ່ງປະທານປະເທດ ແລະ ນາຍົກລັດຖະມົນຕີຂອງລາວ ເປັນການປ່ຽນແປງຕາມກົນໄກປົກກະຕິຂອງພັກ ແລະ ລັດ, ເຊິ່ງມີການກະກຽມ ແລະ ວາງແຜນລ່ວງໜ້າຢ່າງເປັນລະບົບ. ໃນແງ່ທິດທາງການເມືອງຂອງປະເທດດີ ຈະມີການປ່ຽນແປງຫຼືບໍ່? ສປປ ລາວ ເປັນປະເທດທີ່ປົກຄອງດ້ວຍລະບົບພັກການເມືອງດຽວ, ພາຍໃຕ້ການນຳຂອງພັກປະຊາຊົນປະຕິວັດລາວ. ການປ່ຽນຜູ້ນຳລະດັບສູງເປັນຂະບວນການພາຍໃນຂອງພັກ, ເຊິ່ງມີເປົ້າໝາຍເພື່ອຮັກສາສະຖຽນລະພາບ, ຄວາມໝັ້ນຄົງ ແລະ ການພັດທະນາປະເທດໃນໄລຍະຍາວ. ດັ່ງນັ້ນ, ແນວນະໂຍບາຍຫຼັກ ແລະ ທິດທາງການບໍລິຫານປະເທດຍັງຄົງເດີມ ແລະ ຍັງຢູ່ໃນກອບຂອງພັກເປັນຫຼັກ. ທິດທາງການເມືອງໂດຍພາບລວມຍັງຄົງມີຄວາມຕໍ່ເນື່ອງ, ຈະບໍ່ມີການປ່ຽນແປງໂດຍທັນທີ. ແລ້ວໃນດ້ານນະໂຍບາຍເສດຖະກິດ ແລະ ການພັດທະນາປະເທດ ຈະມີຜົນຢ່າງໃດແດ່? ນະໂຍບາຍເສດຖະກິດ ແລະ ແຜນການພັດທະນາປະເທດຍັງຄົງດຳເນີນຕໍ່ໄປຕາມແຜນທີ່ໄດ້ກຳນົດໄວ້ກ່ອນໜ້າ, ເຊັ່ນ ການພັດທະນາໂຄງສ້າງພື້ນຖານ, ພະລັງງານ, ການຄົມມະນາຄົມ, ການຄ້າ ແລະ ການລົງທຶນ. ຢ່າງໃດກໍຕາມ, ຜູ້ນຳຊຸດໃໝ່ອາດໃຫ້ຄວາມສຳຄັນເປັນພິເສດກັບບາງປະເດັນ, ເຊັ່ນ ການແກ້ໄຂບັນຫາເສດຖະກິດໃນປັດຈຸບັນ, ການຄວບຄຸມຄ່າຄອງຊີບຂອງປະຊາຊົນ, ການບໍລິຫານໜີ້ສາທາລະນະ ແລະ ການເພີ່ມປະສິດທິພາບໃນການເຮັດວຽກຂອງໜ່ວຍງານລັດ, ເພື່ອເປັນການປັບປຸງໃຫ້ການບໍລິຫານປະເທດມີປະສິດທິຜົນຍິ່ງຂຶ້ນ. ການປ່ຽນຜູ້ນຳຄັ້ງນີ້ ຈະນຳໄປສູ່ການປ່ຽນແປງຄະນະລັດຖະມົນຕີ ຫຼື ຕຳແໜ່ງຂັ້ນສູງອື່ນຫຼືບໍ່? ຫຼັງຈາກການແຕ່ງຕັ້ງຜູ້ນຳໃໝ່, ອາດມີການປັບປ່ຽນຄະນະລັດຖະມົນຕີ ຫຼື ການຍົກຍ້າຍພະນັກງານຂັ້ນສູງບາງຕຳແໜ່ງ ເພື່ອໃຫ້ສອດຄ່ອງກັບແນວທາງການບໍລິຫານຂອງຜູ້ນຳຊຸດໃໝ່. ທັງນີ້ເປັນຂະບວນການປົກກະຕິຂອງການບໍລິຫານປະເທດ, ໜ່ວຍງານຂອງລັດຍັງຄົງປະຕິບັດໜ້າທີ່ຕາມປົກກະຕິ, ບໍ່ມີຜົນກະທົບຕໍ່ການໃຫ້ບໍລິການປະຊາຊົນ. ສຳລັບປະຊາຊົນທົ່ວໄປ, ການປ່ຽນແປງຄັ້ງນີ້ຈະສົ່ງຜົນຕໍ່ຊີວິດປະຈຳວັນແນວໃດແດ່? ສຳລັບປະຊາຊົນທົ່ວໄປ, ຊີວິດປະຈຳວັນຍັງຄົງດຳເນີນໄປຕາມປົກກະຕິ, ການເຮັດວຽກ, ການສຶກສາ ແລະ ການໃຫ້ບໍລິການຂອງລັດບໍ່ມີການປ່ຽນແປງ. ຫາກມີການປັບປຸງນະໂຍບາຍໃດ, ຈະເປັນໄປແບບຄ່ອຍເປັນຄ່ອຍໄປ, ເພື່ອບໍ່ໃຫ້ເກີດຜົນກະທົບຕໍ່ຄວາມເປັນຢູ່ຂອງປະຊາຊົນ. ຂໍໃຫ້ຊ່ວຍສະຫຼຸບເນື້ອໃນສຳຄັນຂອງການປ່ຽນແປງຜູ້ນຳຄັ້ງນີ້ ໃຫ້ປະຊາຊົນເຂົ້າໃຈງ່າຍອີກແດ່. ໂດຍສະຫຼຸບແລ້ວ, ການປ່ຽນແປງຕຳແໜ່ງປະທານປະເທດ ແລະ ນາຍົກລັດຖະມົນຕີຂອງ ສປປ ລາວ ເປັນການປ່ຽນຜ່ານຕາມລະບົບການບໍລິຫານຂອງພັກ ແລະ ລັດ, ໂດຍມຸ່ງເນັ້ນການຮັກສາສະຖຽນລະພາບ, ຄວາມຕໍ່ເນື່ອງ ແລະ ຄວາມໝັ້ນຄົງຂອງປະເທດ. ການພັດທະນາປະເທດຍັງຄົງດຳເນີນໄປຢ່າງເປັນລະບົບ, ໂດຍບໍ່ສົ່ງຜົນກະທົບໂດຍກົງຕໍ່ຊີວິດປະຈຳວັນຂອງປະຊາຊົນໃນທັນທີ.